ໃນນີ້ຈະມາແກ້ຕໍ່ຢູ່ໃນຂໍ້ທີ 3 ຂອງບົດເສັງນັກຮຽນເກັ່ງຟີຊິກຊັ້ນ ມ.7 ເນາະ ໃນສົກຮຽນ 2024-2025 ເຊິ່ງເປັນບົດເສັງຂັ້ນເມືອງເນາະ ລະດັບເມືອງຂອງແຂວງນະຄອນຫຼວງ. ເປັນແນວໃດຢູ່ໃນຂໍ້ທີ 3 ນີ້ ເຮົາໄປເບິ່ງນຳກັນເນາະ. ຄຳຖາມທີ່ເພິ່ນໃຫ້ມາກໍຄື ທ່ອນກົງຕັນເນາະ ເປັນຮູບທ່ອນກົງຕັນອັນໜຶ່ງທີ່ມີມວນສາມ N ເທົ່າ 15 ກິໂລເນາະ ແລະ ມີລັດສະໝີແມ່ນ 10 ຊັງຕີ, ຖືກປ່ອຍຈາກລະດັບສູງ 1.2 ແມັດ ໃຫ້ກິ້ງລົງຕາມໜ້າຄອຍ ງຽກເນາະ ງຽກປະກອບກັບລົງນອນເປັນມຸມ 30 ອົງສາ. ຈົ່ງຊອກຫາ ຂໍ້ ກ ແມ່ນຈະເປັນຂວັນເລັ່ງຂອງທ່ອນກົງຕັນຫັ້ນທີ່ເຄື່ອນທີ່ລົງມາຫັ້ນເນາະ ໃຫ້ຄ່າຂອງ G ແມ່ນ 10 ແມັດຕໍ່ວິກຳລັງສອງ ແລ້ວກໍ ຂ ຈະເປັນໂມມາງແຮງບິດທີ່ກະທົບໃສ່ວັດຖຸ ຫຼືວ່າກະທົບໃສ່ທ່ອນກົງຫັ້ນເນາະ. ຂໍ້ ຂ ຈະເປັນຄວາມໄວຂອງທ່ອນກົງເມື່ອເຄື່ອນທີ່ລົງຮອດຕີນຄອຍ. ອັນນີ້ຈະເປັນຮູບເນາະ ຮູບໃນການເຄື່ອນທີ່ຂອງທ່ອນກົງຫັ້ນ. ໃນນີ້ຕົວຮູບນີ້ເຮົາຈະໄດ້ມາແຕ້ມອັນນ່າ ເວັກເຕີຂວັນແຮງກະທົບໃສ່ວັດຖຸກ່ອນເນາະ. ກ່ອນອາຈານຈະໄປຂຽນສິ່ງທີ່ຮູ້ນີ້ ອາຈານຈະໄປອັນນ່າ ແຕ້ມຂວັນແຮງກະທົບໃສ່ຕົວວັດຖຸນີ້ກ່ອນ. ຄືຢູ່ໃນວັດຖຸນີ້ເພິ່ນໃຫ້ມຸມມາເປັນ 37 ແລ້ວເນາະ, ແຕ່ວ່າຕົວມຸມນີ້ອາຈານຈະໃຊ້ເປັນເຕຕາເນາະ ເຕຕາ. ແລ້ວມັນຈະມີຂວັນແຮງນ້ຳໜັກ ຕົວວັດຖຸມັນຈະມີຂວັນແຮງນ້ຳໜັກຊິລົງແບບນີ້ ເປັນ P ເນາະ P ແຕ່ວ່າໃນການເຄື່ອນທີ່ຕາມພື້ນອຽງເນາະ ພື້ນອຽງແມ່ນມັນຈະມີຂວັນແຮງຕາມແກນ x ກັບ y ແກນ x ແລະ y ແບບນີ້ເນາະ. ແກນ x ຫຼືອາຈານຈະເອົາແກນ x ແກນ y ກຳນົດແກນ x ແກນ y ຢູ່ນີ້ ວ່າລວງນີ້ແມ່ນລວງ y ລວງ x ເນາະ, ນີ້ເປັນ x ນີ້ເປັນ y ຕັ້ງສາກັນແບບນີ້ເນາະ. ແກນ x ຂອງນ້ຳໜັກກໍຈະເປັນ P ຊິນເນາະ P ຊິນຂອງມຸມເຕຕາ ຫຼືວ່າມຸມ 37 ອົງສານີ້ເນາະ. ສ່ວນວ່າແກນ y ຫຼືອາດຈະໝາຍເວັກເຕີໃສ່ກໍໄດ້ ເພາະວ່າມັນເປັນທິດເນາະ. ແກນ y ກໍຈະເປັນ P ກົດຂອງມຸມເຕຕາ. ສ່ວນຂ້າງເທິງນີ້ກໍຈະເປັນຂວັນແຮງປະຕິກິລິຍາ N ເນາະ. ແລ້ວວັດຖຸນີ້ມັນຈະຖູພື້ນດ້ວຍຂວັນແຮງຮຸດຖູ F ເຮົາກໍຈະໝາຍແຮງຮຸດຖູຊີ້ໄປທາງນີ້ເນາະ F F ນ້ອຍ. ໃນການແຕ້ມຮູບນີ້ກໍຈະປະມານນີ້ເນາະ, ແຕ່ວ່າເປັນໄປໄດ້ຢູ່ໃນຮູບນີ້ ເຮົາກໍຈະກຳນົດຕົວສັນຍະລັກໃຫ້ກັບມັນອີກ ຄືຕົວຢ່າງ ອາຈານຈະໝາຍໃນຮູບ 3J ເນາະ, ໃນຕົວຮູບ 3J ນີ້ ອາຈານຈະໝາຍຈຸດ J ໃຫ້ມັນ ກໍຄືຈະໃຫ້ຈຸດ A ແມ່ນຢູ່ຈຸດນີ້, ຈຸດ B ຢູ່ຈຸດນີ້ ແລ້ວກໍຈຸດ C ເນາະ, ຈຸດ C ຢູ່ທາງນີ້ ແບບນີ້. ບາດນີ້ເຮົາຈະໄດ້ໄປຂຽນສົມຜົນເນາະ ຫຼືວ່າຂຽນສິ່ງທີ່ຮູ້ກ່ອນ. ໃນສິ່ງທີ່ຮູ້ ໃຫ້ຮູ້ຄືເຮົາຈະຂຽນຕາມຄຳຖາມເລີຍເນາະ, ມວນສາມມີ 15 ກິໂລ ແລະ ລັດສະໝີ 10 ຊັງຕີ R ເທົ່າ 10 ຊັງຕີ, ແຕ່ວ່າເຮົາຕ້ອງໄດ້ປ່ຽນເປັນແມັດເນາະ, ຈະເປັນ 0.1 ແມັດ. ຖືກປ່ອຍເນາະ, ຢູ່ໃນນີ້ກໍຄືຖືກປ່ອຍລະດັບສູງ 1.2 ແມັດ. ຄວາມສູງນີ້ກໍຄື A ໄປຫາ B ເນາະ, ຖ້າເຮົາຊິເບິ່ງຕາມຮູບເນາະ, ຈະເປັນລະດັບສູງ A ໄປຫາ B ເປັນ H ເນາະ, ໝາຍເປັນ H ກໍໄດ້ AB ຢູ່ໃນນີ້ເປັນ H ຄວາມສູງ 1.2 ແມັດ ແບບນີ້. ໃຫ້ກິ້ງລົງດ້ວຍມຸມກໍຄືເຕຕາເນາະ ເຕຕາ 37 ອົງສາ ແບບນີ້. ໃນນີ້ສິ່ງທີ່ຮູ້ກໍໝົດແລ້ວ ແຕ່ວ່າຢູ່ໃນຂໍ້ ກ ແມ່ນຊອກຫາຄວນເລັ່ງເນາະ ຄວນເລັ່ງກໍຈະເປັນຕົວ A ຊອກຫາ ກ ກ ນີ້ກໍຈະເປັນ ຊອກຫາຄວນເລັ່ງເທົ່າເທົ່າໃດ ແລະ ເພິ່ນກຳນົດຄ່າຂອງຄວນເລັ່ງຖ່ວງໜັກ 10 ເນາະ ເປັນ 10 ແມັດຕໍ່ວິກຳລັງ 2. ຂ ຈະເປັນໂມມາງແຮງບິດທີ່ກະທົບໃສ່ວັດຖຸ ຄືຄວນແຮງບິດຫັ້ນນີ້ເນາະ. ຂໍອະໄພ ບໍ່ແມ່ນຄວນແຮງບິດ ຈະເປັນຕົວໂມມາງເນາະ ໂມມາງແຮງບິດ. ຕົວສັນຍະລັກກໍຈະເປັນຕົວນີ້ເນາະ ຕົວ J ປິ່ນເນາະ ນີ້ອອກເທົ່າໃດ ປະມານນີ້ເນາະ. ບັດນີ້ ຂໍ້ ຄ ກໍຈະເປັນຄວາມໄວຂອງທ່ອນກົງເມື່ອເຄື່ອນທີ່ລົງຮອດຕີນຄອຍ ກໍຄື ເມື່ອວັດຖຸນີ້ເຄື່ອນທີ່ເນາະ ວັດຖຸນີ້ເຄື່ອນທີ່ລົງມາຮອດຈຸດ C ແຕ່ວ່າຈຸດ C ກັບຈຸດ B ນີ້ຢູ່ພື້ນຄືກັນຫັ້ນນີ້ເນາະ. ສະນັ້ນເພິ່ນຈະທຽບໃສ່ວ່າວັດຖຸນີ້ເຄື່ອນທີ່ແຕ່ເທິງລົງລຸ່ມ ຮອດນີ້ ຮອດພື້ນຈຸດ B ແບບນີ້ເນາະ. ສະນັ້ນເຮົາກໍຈະໝາຍເປັນ VB ກໍໄດ້ເນາະ ຫຼືວ່າຈະເປັນ VC ກໍໄດ້. ຄວາມໄວຂອງຂໍ້ ຄ ນີ້ກໍຈະເປັນ VB ເທົ່າເທົ່າໃດ ອັນນີ້ເນາະ ມີຄ່າເທົ່າເທົ່າໃດ. ບັດນີ້ເພິ່ນໃຫ້ເຮົາໄປຊອກຫາຄວນເລັ່ງຢູ່ໃນຂໍ້ ກ ເຮົາກໍໄປແກ້ກ່ອນເນາະ. ກ່ອນອື່ນເຮົາຈະໄປແກ້ຫາຄວນເລັ່ງ ກໍຈະໄດ້ຂຽນສົມຜົນມາກ່ອນເນາະ. ຂຽນສົມຜົນ ອາຈານຈະໄປຂຽນເຊັ່ນວ່າບົດແກ້ເນາະ. ບົດແກ້ຢູ່ໃນຂໍ້ ກ. ເຮົາຈະໄປຂຽນສົມຜົນຂອງວັດຖຸເຄື່ອນທີ່ຕາມແກນ x ແກນ y ເນາະ. ເດ ແນວນີ້ອາຈານຈະຂຽນວ່າ ເຮົາຈະເອົາຈາກກົດເກນທີ 2 ຂອງນິວຕັນມາກ່ອນເນາະ. ຈາກສູດກົດເກນທີ 2 ຂອງນິວຕັນເນາະ ຂອງນິວຕັນ ເຮົາມີ F ຫຼືວ່າຜົນບວກຂອງຄວນແຮງເທົ່າກັບ NA ແນວນີ້ໄວ້ກ່ອນເນາະ ເຊິ່ງເຮົາສາມາດໃຊ້ເວັກເຕີໃສ່ນຳ. ອັນນີ້ເປັນສົມຜົນລວມກ່ອນ ແລ້ວຫຼັງຈາກເຮົາໄດ້ສົມຜົນຕົວນີ້ແລ້ວ ເຮົາຄ່ອຍເອົາສົມຜົນຕົວນີ້ໄປຂຽນເນາະ ຕາມແກນອອກ x. ອາຈານຈະໃສ່ຫົວໜ່ວຍແນວນີ້ເນາະ ອາຈານຈະຂຽນວ່າການເຄື່ອນທີ່ ຫຼືວ່າເປັນທ່ອນກົງເນາະ ເຄື່ອນທີ່ ເມື່ອທ່ອນກົງເນາະ ເຄື່ອນທີ່ຕາມແກນ x ເນາະ ອອກ x ກໍໄດ້ ຕາມແກນອອກ x ເຮົາມີເນາະ ໃນແກນອອກ x ນີ້ ໃນການເຄື່ອນທີ່ນີ້ ມັນຈະເຄື່ອນທີ່ວັດຖຸເນາະ ວັດຖຸຈະເຄື່ອນທີ່ສອງແບບ ກໍຄືການເຄື່ອນທີ່ທີ່ປີ້ນໄປນຳເນາະ ປີ້ນໄປນຳ. ອັນທີໜຶ່ງແມ່ນປີ້ນໄປນຳ, ອັນທີສອງແມ່ນມັນເຄື່ອນທີ່ຊື່ໄປເນາະ ຊື່ໄປ. ສະນັ້ນເຮົາຈະໄດ້ສອງແບບການເຄື່ອນທີ່. ສະນັ້ນອາຈານຈະຂຽນໃສ່ແນວນີ້ວ່າ ອາຈານຈະຂຽນເນາະ ໃນການເຄື່ອນທີ່ຕາມແກນອອກ x ນີ້ ມັນຈະມີສອງແບບ ອາຈານຈະຂຽນແນວນີ້ເລີຍ. ການເຄື່ອນທີ່ຊື່ເນາະ ຕານ ເປັນການເຄື່ອນທີ່ຊື່ ການເຄື່ອນທີ່ຊື່ແມ່ນຈະເປັນ ເຮົາຈະເບິ່ງຕາມກົດເກນນິວຕັນເລີຍ ກໍຄືຕົວໃດໄປກ່ອນກໍຈະເອົາຕົວນັ້ນໄປລົບເນາະ ເຊັ່ນວ່າ ເອົານ້ຳໜັກເນາະ P ຊິນ ໄປລົບໃຫ້ກັບ F ເນາະ ເທົ່າ NA ກໍຄືຕົວນີ້ ສະນັ້ນຈະໄດ້ຢູ່ເປັນ P ຊິນ ເຕຕາ ລົບ F ເທົ່າ NA ອັນນີ້ເປັນສົມຜົນໜຶ່ງເນາະ ເປັນສົມຜົນໜຶ່ງໄວ້. ອັນນີ້ສະເພາະການເຄື່ອນທີ່ຊື່ເນາະ. ບາດນີ້ການເຄື່ອນທີ່ປິ່ນ ການເຄື່ອນທີ່ປິ່ນ ກໍຈະໄດ້ຢູ່ ຄືໂຕຂວັນແຮງບິດຫັ້ນເດເນາະ. ຂວັນແຮງບິດມັນກໍຈະເປັນສູດແມ່ນ ແຮງບິດເທົ່າກັບຂວັນແຮງຄູນລັດສະໝີ, ແຕ່ວ່າຂວັນແຮງໃນເວລານີ້ເປັນແຮງຮູດຖູເນາະ ຄູນລັດສະໝີ ເທົ່າກັບ I ກໍຄືໂມເມັນເອື້ອງຕຶ້ງ ຄູນກັບຂວັນເລັ່ງມຸງເນາະ. ແບບນີ້ເປັນສົມຜົນສອງ ແບບນີ້ເນາະ. ຫຼັງຈາກນີ້ເຮົາກໍຈະເອົາສົມຜົນສອງນີ້ ຖອນຈາກສົມຜົນສອງໄປແທນໃສ່ສົມຜົນໜຶ່ງ ແບບນີ້ເນາະ. ກ່ອນອື່ນເຮົາຈະເອົາສົມຜົນສອງມາຂຽນໃໝ່ ຄືອາຈານຈະຂຽນໃສ່ວ່າ ຈາກສົມຜົນສອງເນາະ ຖອນ ຫຼືວ່າທຽບເທົ່າມາກ່ອນ ຖອນເອົາ F ຄູນ R ນີ້ແຫຼະເນາະ ເທົ່າກັບ I ຄູນເອັບຊິລອນຕົວນີ້ ແລ້ວເຮົາກໍໄປຖອນແຮງຮູດຖູ ເພາະວ່າເຮົາຈະເອົາຄ່າແຮງຮູດຖູນີ້ໄປແທນໃສ່ກັບແຮງຮູດຖູທີ່ຢູ່ໃນສົມຜົນທີໜຶ່ງ ແທນໃສ່ບ່ອນນີ້ເນາະ ຖອນສົມຜົນສອງໄປແທນສົມຜົນໜຶ່ງ ເຮົາກໍຈະໄດ້ຢູ່ ເທົ່າໄປ ຈະເປັນ I ຂອງເອັບຊິລອນນີ້ ສ່ວນກັບລັດສະໝີ R ແຕ່ດຽວນີ້ຍັງບໍ່ໝົດ ກໍຄືຍັງມີຢູ່ວ່າ ຂວັນເລັ່ງມຸງນີ້ມັນຈະເທົ່າອັນນ່າ ຫຼືເວົ້າງ່າຍໆຄືໃນສູດຂວັນເລັ່ງຊື່ຫັ້ນນະ ຈະເທົ່າຂວັນເລັ່ງມຸງຄູນລັດສະໝີເນາະ ທີ່ຖ້າເຮົາຖອນເອົາຂວັນເລັ່ງມຸງແມ່ນຈະເທົ່າຢູ່ຂວັນເລັ່ງຊື່ສ່ວນລັດສະໝີ. ສະນັ້ນເຮົາຈະເອົາບ່ອນທີ່ມີຂວັນເລັ່ງມຸງນີ້ ເຮົາຈະແທນອັນນ່າ ຂວັນເລັ່ງຊື່ສ່ວນລັດສະໝີໄປໃສ່ບ່ອນຂວັນເລັ່ງມຸງເນາະ. ສະນັ້ນເຮົາກໍຈະໄດ້ຢູ່ເປັນແຮງຮູດຖູ ເທົ່າໄປ I ຄູນ A ສ່ວນ R ແບບນີ້ເນາະ ສ່ວນ R ອີກທີ ແບບນີ້ ກໍຈະໄດ້ເປັນ IA ສ່ວນໃຫ້ກັບ R ກຳລັງສອງ ໃນນີ້ເນາະ. ພໍໄດ້ເປັນ R ກຳລັງສອງແລ້ວ ເຮົາກໍໄດ້ຂວັນແຮງຮູດຖູມາເປັນ IA ສ່ວນ R ກຳລັງສອງ. ອັນນີ້ອາດຈະໝາຍເປັນສົມຜົນໃໝ່ກໍໄດ້ເນາະ, ສົມຜົນໃໝ່ກໍໄດ້ ເປັນສົມຜົນສາມກໍໄດ້ເນາະ, ແຕ່ວ່າເຮົາຈະເອົາສົມຜົນນີ້ໄປແທນໃສ່ສົມຜົນໜຶ່ງເນາະ, ແທນໃສ່ສົມຜົນໜຶ່ງ ຈະໄດ້ ສົມຜົນໜຶ່ງກໍຈະເປັນ P ຊິນລົບ F ເນາະ, P ນີ້ກໍຈະເປັນ mg ນ້ຳໜັກເນາະ ເປັນ mg ແບບນີ້, ເຊິ່ງອາຈານຈະຂຽນເປັນ mg ເລີຍເນາະ, mg ຊິນເນາະ ໃນສູດນ້ຳໜັກ. ສະນັ້ນກໍຈະໄດ້ເປັນ ຖອນ ທຽບເທົ່າ ຈະໄດ້ເປັນ mg ຊິນ ເທົ່າໄປ ລົບໃຫ້ກັບແຮງຮູດຖູເນາະ, ແຮງຮູດຖູກໍຈະເປັນສົມຜົນທີສາມຢູ່ເທິງນີ້ ກໍຄື IA ສ່ວນ R ກຳລັງສອງເທົ່າ NA ອີກທີເນາະ. ເວລານີ້ມີ A ສອງຕົວ ຄືເຮົາຈະຕ້ອງໄດ້ແຍກ A ໃຫ້ມາຢູ່ນຳດຽວ ແລ້ວກໍຖອນຂວັນເລັ່ງໃນເວລານີ້ເນາະ. ແຕ່ວ່າ ໂອເຄ ດຽວນີ້ອາຈານຈະຄູນ R ຂຶ້ນກ່ອນ ເພື່ອໃຫ້ຕົວ ຫຼືວ່າອາຈານຈະບໍ່ຄູນເນາະ, ເອົາເປັນບໍ່ຄູນດີກວ່າ. ພາະວ່າດຽວນີ້ແນວໃດເຮົາກໍຕ້ອງໄດ້ຖອນຢູ່ຄືເກົ່າ. ເຊັ່ນ ເຮົາຈະເອົາຄ່າຂອງໂມມາອື່ນຕື່ນໄປແທນໃສ່ກ່ອນເນາະ, ເຊັ່ນວ່າໂມມາອື່ນຕື່ນຂອງຮູບທ່ອນໂຄ້ງເນາະ, ອາຈານແນະນຳໃຫ້ໄປເບິ່ງຢູ່ໜ້າທີ 6 ຢູ່ໜ້າທີ 6 ຂອງປຶ້ມແບບຮຽນ ມ.7 ເນາະ, ກໍຈະມີຕາຕະລາງບົ່ງບອກກ່ຽວກັບຄ່າໂມມາອື່ນຕື່ນຂອງຮູບຕ່າງໆ. ກໍຈະເປັນໂມມາອື່ນຕື່ນຂອງຮູບທ່ອນໂຄ້ງຕັ້ງ ອັນນີ້ເນາະ, ທ່ອນໂຄ້ງຕັ້ງ I ຈະເທົ່າ 1 ສ່ວນ 2 N R ກຳລັງ 2 ແບບນີ້ເນາະ. ສະນັ້ນເຮົາຈະເອົາຄ່າອັນນີ້ມາແທນໃສ່ຕົວ I ນີ້ເລີຍ ແລ້ວເຮົາກໍຈະໄດ້ເປັນ ຂຽນໃໝ່ຄືນ ກໍຈະເປັນ NG sin ເຕຕາ ລົບໃຫ້ກັບ I ກໍຈະເປັນ 1 ສ່ວນ 2 ເນາະ N R ກຳລັງ 2 ຄູນໃຫ້ກັບ A ອີກທີ ສ່ວນໃຫ້ກັບ R ກຳລັງ 2 ແບບນີ້ອີກເນາະ ເທົ່າກັບ N A ອີກແບບນີ້. ແລ້ວດຽວນີ້ເນາະ ດຽວນີ້ກໍຄືເຮົາຈະມີຕົວ ເອົາເປັນຕົວນີ້ເນາະ R ກຳລັງ 2 ກັບ R ກຳລັງ 2 ໝົດໄປ. ສະນັ້ນ ເຮົາຈະຂຽນຮູບແບບໃໝ່ ກໍຈະໄດ້ເປັນ NG sin ເຕຕາເນາະ ເຕຕາລົບກັບ 1 ສ່ວນ 2 N A ເທົ່າກັບ N A ແບບນີ້ເນາະ. ພໍມາເປັນລົບ 1 ສ່ວນ 2 N A ແລ້ວກໍຍ້າຍຂ້າງ 1 ສ່ວນ 2 N A ນີ້ເປັນໄປຟາກນີ້ກໍຈະລົບເປັນບວກເນາະ ຈະເປັນ NG sin ເທົ່າໄປ N A ກ່ອນເນາະ ຍ້າຍຟາກ 1 ສ່ວນ 2 N A ນີ້ມາຟາກນີ້ຈະກາຍມາເປັນບວກ ກໍຄືເຮົາຈະໄດ້ເປັນບວກ 1 ສ່ວນ 2 N A ແບບນີ້ຄືກັນເນາະ. ແລ້ວມັນກໍເປັນ N A ໝົດ ເຮົາກໍແຍກ N A ອອກ ກໍຈະເທົ່າ ອາຈານຈະເທົ່າຕໍ່ຕົວນີ້ເລີຍເນາະ ກໍຈະແຍກຕົວນີ້ຈະໄດ້ເປັນ N A ຄູນ 1 ຄູນໃນວົງເລັບເນາະ 1 ບວກ 1 ສ່ວນ 2 ແບບນີ້ເນາະ ແບບນີ້ກໍໄດ້ເນາະ. ແລະ ເຮົາຈະຄູນຕົວເລກຢູ່ໃນວົງເລັບກ່ອນ ກໍຄືຈະໄດ້ຢູ່ ຈະຄູນແບບນີ້ເນາະ ຂຶ້ນຜູ້ຮ່ວມເນາະ 2 ຄູນ 1 ເປັນ 2 ນີ້ເປັນ 2 ແລ້ວ 2 ກໍກັບມາບວກ 1 ເປັນ 3 ຫານ 2 ອີກເນາະ 3 ສ່ວນ 2 ທັງໝົດຢູ່ໃນນີ້ອອກຢູ່ 3 ສ່ວນ 2 ເນາະ. ສະນັ້ນກໍຈະກາຍມາເປັນ ຕົວສູດໃໝ່ກໍຈະກາຍມາເປັນ NG sin ເທົ່າກັບ 3 ສ່ວນ 2 N A. ດຽວນີ້ເນື່ອງຈາກມັນມີ N ທັງສອງຂ້າງເນາະ ເຮົາກໍຈະໄດ້ຄາດອອກຄືກັນ N ກັບ N ຕັດອອກ ຈະເຫຼືອເປັນ G sin ເນາະ G sin ເທົ່າ 3 ສ່ວນ 2 A ເນາະ ເປັນ G sin ເທົ່າ 3 ສ່ວນ 2 A G sin ເຕຕາເທົ່າ 3 ສ່ວນ 2 A ແບບນີ້. ແລ້ວເຮົາຖອນ A ເນາະ ຖອນ A ກໍຈະໄດ້ເປັນ ດຽວນີ້ຈະໄດ້ເປັນ 2 ສ່ວນ 3 ແທນເນາະ ຫຼືວ່າເອົາເປັນ ດຽວນີ້ຖອນ A ກໍຈະໄດ້ເປັນ 2 ສ່ວນ 3 ປິ່ນຈາກ 3 ສ່ວນ 2 ເປັນ 2 ສ່ວນ 3 G sin ເນາະ ເຕຕາແບບນີ້. ແລ້ວເຮົາກໍແທນຄ່າເລີຍ ແທນຄ່າກໍຈະໄດ້ຄ່າຂອງ A A ນີ້ເທົ່າກັບ G ກໍຈະເປັນ 2 ສ່ວນ 3 ກໍເນາະ 2 ສ່ວນ 3 ຄູນ G ກໍຈະເປັນຄູນ 10 sin 37 ບໍ່ຈື່ແລ້ວເນາະ sin 37 ນີ້ ໃນມຸມ 37 ອົງສາ ມັນຈະມີຄ່າ 3 ສ່ວນ 5 ກັບ 4 ສ່ວນ 5 ເນາະ ແຕ່ວ່າມັນບໍ່ຮູ້ວ່າ 3 ສ່ວນ 5 ເປັນ sin ຫຼືເປັນກົດ ອັນນີ້ຕ້ອງໄດ້ຈື່. ສຳລັບນັກຮຽນເກັ່ງທີ່ວ່າໃຜ ທີ່ເປັນນັກຮຽນເກັ່ງກໍຈະໄດ້ເຫຼົ້າເນາະ. ສິນ 35 ກັບກົດ 35 ກັບສິນ 53 ກົດ 53 ຈະອອກເທົ່າໃດ? ຕົວນີ້ອາຈານຈະລົງໄລ່ຈາກສູດ ຫຼືວ່າຈາກອັນນ່າ ເຄື່ອງຄິດເລກເບິ່ງເນາະ. ສິນເນາະ ສິນ 35 ສິນ 37 ບໍ່ແມ່ນ 35 37 ນີ້ອອກ 0.6 ກໍຈະເປັນ 0.6 ກໍຈະເປັນ 3 ສ່ວນ 5 ເນາະ 3 ສ່ວນ 5. ສະນັ້ນຕົວນີ້ມັນຈະອອກຢູ່ 3 ສ່ວນ 5. ສະນັ້ນໃນສູດກໍຈະເປັນຄູນໃຫ້ກັບ 3 ສ່ວນ 5 ອາຈານຈະຂຽນຊະນີ້ເລີຍເນາະ ວ່າສິນເຕຕານີ້ກໍເປັນສິນ 37 ອົງສາ ຈະອອກຢູ່ 3 ສ່ວນ 5 ເນາະ 0.6 ກໍຈະເອົາໄປແທນໃສ່ເນາະ. ແລະ ເຮົາກໍຈະໄດ້ຢູ່ວ່າ ອັນ ໃນຕົວເລກນີ້ເນາະ ຈະໄດ້ຢູ່ 3 ກັບ 3 ຄາດກັນໝົດໄປ. ສະນັ້ນ ຈະເຫຼືອເປັນ 2 ຄູນ 10 ຈະເປັນ 20 ເນາະ 20 ຫານ 5 ຍັງເຫຼືອ 5 ທາງລຸ່ມ 20 ຫານ 5 ຈະອອກຢູ່ 4 ແມັດຕໍ່ວິກຳລັງ 2. ອັນນີ້ຄືຄວາມເລັ່ງຂອງທ່ອນກົງຕານໃນການເຄື່ອນທີ່ລອງເນາະ 4 ແມັດຕໍ່ວິກຳລັງ 2. ໂອເຄ ອັນນີ້ຄືຄຳຕອບຂອງຂໍ້ ກ ທີ່ເພິ່ນຢາກໄດ້ຄວາມເລັ່ງເນາະ. ບັດນີ້ມາເບິ່ງຢູ່ໃນຂໍ້ ຂ ເພິ່ນຢາກໄດ້ຄວາມແຮງບິດ ຄວາມແຮງບິດນະ ຄວາມແຮງບິດກໍຄືສົມຜົນທີ 2 ນີ້ເລີຍເນາະ ສົມຜົນທີ 2 ທີ່ເຮົາຂຽນມາໃນເທິງນີ້ ສົມຜົນທີ 2. ຖ້າເຮົາຮູ້ຄວາມແຮງຮູບຖູ ເຮົາກໍເອົາໄປຄູນໃສ່ລັດສະໝີ ເຮົາກໍໄດ້ແລ້ວ ຫຼື ໂມມັນຕຶ້ງກັບຄວາມເລັ່ງ ເຮົາກໍຈະໄດ້ຄວາມແຮງບິດມາແລ້ວເນາະ. ສະນັ້ນອາຈານຈະລົງແທນໃສ່ ເອົາຄວາມເລັ່ງທີ່ເຮົາຊອກຫາໄດ້ນີ້ເນາະ ເອົາຄວາມເລັ່ງທີ່ເຮົາຊອກຫາໄດ້ນີ້ໄປແທນໃສ່ສົມຜົນທີ 3 ເພື່ອຊອກຫາແຮງຮູບຖູ ແລ້ວກໍລົງເອົາໄປແທນໃສ່ແຮງບິດເບິ່ງ ມັນຈະອອກຄືກັນບໍ່? ເຊັ່ນ ອາຈານຈະຂຽນໃສ່ວ່າ ຂໍ້ ຂ ເນາະ ເປັນຂໍ້ ຂ ອັນນີ້ນະ ຂໍ້ ຂ ກໍຄື ຊອກຫາແຮງບິດນີ້ເນາະ ຈາກສົມຜົນທີ 2 ຫັ້ນແຫຼະ ຄືເຮົາມີສົມຜົນທີ 2 ແມ່ນແຮງບິດເທົ່າກັບແຮງຮູບຖູຄູນລັດສະໝີເທົ່າ ອັນນ່າ I ຄູນເອັບຊິລອນ ຄືໂມມັນຕຶ້ງຄູນໃຫ້ກັບຄວາມເລັ່ງມຸມເນາະ. ແຕ່ວ່າອັນນີ້ເຮົາຈະຂຽນໄວ້ກ່ອນ ເພາະວ່າອາຈານຢາກຊອກຫາອັນນ່າ ແຮງຮູບຖູກ່ອນ ກໍຄື ດຽວນີ້ອາຈານຢາກເອົາຄວາມເລັ່ງທີ່ເຮົາແກ້ອອກໄປແທນໃສ່ອັນນ່າ ສົມຜົນທີ 3 ເນາະ ເພື່ອໃຫ້ເຮົາຈະໄດ້ຄວາມແຮງຮູບຖູມາ. ເຮົາຈະແກ້ໃນສອງວິທີເບິ່ງ ມັນຈະອອກຄືກັນບໍ່ ແບບນີ້ເນາະ. ດຽວນີ້ເຮົາກໍຈະໄດ້ຄວາມເລັ່ງ ເຮົາກໍຈະຂຽນວ່າ ເອົາເນາະ ເອົາຄ່າຂອງຄວາມເລັ່ງ A ນີ້ແທນໃສ່ສົມຜົນ 3 ເນາະ ຄືສົມຜົນທີ່ເຮົາຂຽນໄວ້ 3 ໄວ້ເທິງ ຈະໄດ້ຄວາມແຮງຮູບຖູເທົ່າກັບເທົ່າໃດ? A ສ່ວນ R ກຳລັງ 2 ເນາະ IA ສ່ວນ R ກຳລັງ 2. ໂອ້ ແຕ່ວ່າ I ນີ້ເຮົາກໍຕ້ອງໄດ້ແທນຄືເກົ່າເນາະ IA ສ່ວນ R ກຳລັງ 2 ຈະເປັນ ດຽວອາຈານເບິ່ງຄືນກ່ອນ ແນວໃດເຮົາກໍຕ້ອງໄດ້ແທນ I ເຂົ້າໄປເນາະ IA ສ່ວນ R ກຳລັງ 2 ຫຼືວ່າ I ນີ້ກໍຄືໜຶ່ງສ່ວນສອງ NR ກຳລັງສອງ ນັ້ນກໍຈະເປັນໜຶ່ງສ່ວນສອງ NR ກຳລັງສອງ ຄູນ A ET ເນາະ ສ່ວນ R ກຳລັງສອງແບບນີ້ ແລ້ວກໍສຸດທ້າຍກໍຈະໄດ້ຢູ່ ຄື R ບໍ່ໄດ້ແທນຫັ້ນແຫຼະເນາະ ຄັດ ຄັດ R ຄັດ ຄັດໄປແລ້ວ R ຄັດ ຄັດ ກໍຈະໄດ້ແຮງຮຸດຖູ F ນີ້ ສີດຳເນາະ ຈະໄດ້ F ເທົ່າໄປໜຶ່ງສ່ວນສອງ NA ແນວນີ້ເນາະ ກໍແທນເຂົ້າໄປເລີຍເບິ່ງ ຈະເປັນໜຶ່ງສ່ວນສອງ N ກໍຈະເປັນມວນສາມ ມີຢູ່ໃນຄຳຖາມນີ້ຈະເປັນ 15 ກິໂລເນາະ 15 ກິໂລ ຄູນ 15 ຄູນ A ກໍຈະເປັນສີ່ເນາະ ຄວນເລັ່ງກໍຈະເປັນສີ່ ຈະອອກຢູ່ ເອົາສີ່ຫານສອງ ເຫຼືອສອງ ສອງຄູນ 15 ອອກ 30 ນິວຕັນ. ອັນນີ້ຄືຄວນແຮງເນາະ ຄວນແຮງອອກ 30 ນິວຕັນ ແຮງຮຸດຖູເວລານີ້ອອກ 30 ນິວຕັນ. ພໍເຮົາໄດ້ແຮງຮຸດຖູແລ້ວ ເຮົາກໍຈະເອົາແຮງຮຸດຖູມາແທນໃສ່ວ່າສູດແຮງບິດນີ້ມັນຈະອອກຄືກັນບໍ່? ອາຈານຈະແທນຢູ່ໃນສອງແບບເນາະ ແບບທີໜຶ່ງຄືແທນແຮງບິດເທົ່າກັບ S ຄູນ R ກັບແບບທີສອງຄືເອົາແຮງບິດເທົ່າກັບ I ຄູນເອັບຊິລອນ ເບິ່ງສອງຕົວນີ້ມັນເທົ່າດຽວບໍ່? ເຮົາຊອກຫາແຮງບິດເນາະ ອາຈານຈະຂຽນວ່າຈາກແຮງບິດເທົ່າ F ເນາະ ແຮງຮຸດຖູຄູນ R ຄູນລັດສະໝີ ລັດສະໝີນີ້ມັນຈະເທົ່າເທົ່າໃດ? ແຮງຮຸດຖູຄື 30 ຄູນລັດສະໝີແມ່ນ 10 ຊັງຕີ ເຮົາປ່ຽນຫົວໜ່ວຍມາເປັນ 0.1 ເນາະ ປ່ຽນຫົວໜ່ວຍມາເປັນ 0.1 ຢູ່ນີ້ ແລ້ວ 0.1 ແມັດ ກໍຈະໄດ້ເປັນ 0.1 ຄູນ 30 ກໍຈະອອກຢູ່ສາມເນາະ ຫົວໜ່ວຍກໍຈະເປັນນິວຕັນຄູນແມັດ ອອກນິວຕັນຄູນແມັດເນາະ. ບາດນີ້ ອັນນີ້ເປັນ ອາຈານຈະຂຽນເປັນຫົວຂໍ້ເນາະ ເປັນຫົວຂໍ້ຈ້ຳໆ ໃນນີ້ກໍໄດ້ ຫົວຂໍ້ຈ້ຳໆ ອັນທີສອງກໍຄືຈາກແຮງບິດຕົວທີສອງນີ້ກໍຄືເທົ່າ I ຄູນເອັບຊິລອນ ຕົວນີ້ເບິ່ງມັນຊິອອກຄືກັນບໍ່? ແຕ່ວ່າຕົວນີ້ເຮົາຈະໄດ້ໄປແທນ I ເຂົ້າໄປ I ແມ່ນໜຶ່ງສ່ວນສອງ NR ກຳລັງສອງຄູນເອັບຊິລອນເຂົ້າໄປອີກເນາະ ກໍຈະໄດ້ຢູ່ ເອັບຊິລອນກໍບໍ່ຮູ້ອີກ ເຮົາກໍຕ້ອງແທນເຂົ້າໄປອີກເນາະ ເອັບຊິລອນກໍຈະເປັນ ຄວນເລັ່ງມຸງແມ່ນຄວນເລັ່ງຊື່ຫານໃຫ້ກັບລັດສະໝີແບບນີ້ຫັ້ນແຫຼະເນາະ ຈະກາຍມາເປັນ ຄືຕົວ U ອາຈານຂຽນຢູ່ໃສລະບໍ ຢູ່ເທິງນີ້ເນາະ ຢູ່ເທິງນີ້ ເອັບຊິລອນເທົ່າ A ສ່ວນ R ກໍຈະໄດ້ຢູ່ R ກັບ R ແລ້ວນີ້ R ຫານ R ເນາະ ຫຼືວ່າເຮົາຄັດກຳລັງສອງຂອງ R ໄປກັບຕົວ R ຢູ່ລຸ່ມນີ້ ກໍຈະໄດ້ເປັນໜຶ່ງສ່ວນສອງ NRA ແບບນີ້ເນາະ ບໍ່ມີກຳລັງສອງແລ້ວ ແທນຄ່າເລີຍແນວນີ້ນະ ກໍຈະໄດ້ແທນຄ່າເປັນ J ເທົ່າໄປເປັນໜຶ່ງສ່ວນສອງ N ແມ່ນ 15 ເນາະ N ມວນສາມແມ່ນ 15 ຄູນໃຫ້ກັບ R ກໍຄື 0.1 ບາດນີ້ເຮົາມາຄູນໃຫ້ກັບ A ກໍຄືສີ່ເນາະ ດຽວຊິລອງເບິ່ງມັນອອກຄືກັນບໍ່? ເອົາເປັນວ່າອາດຈະເອົາສີ່ນີ້ຫານສອງ ສີ່ຫານສອງນີ້ ຫານສອງນີ້ຈະອອກຢູ່ສອງເນາະ ສະນັ້ນ ສອງຄູນ 15 ອອກ 30 30 ຄູນ 0.1 ກໍອອກສາມຄືກັນ ສະນັ້ນຈະໄດ້ຢູ່ 3 ນິວຕັນແມັດຄືເກົ່າເນາະ ຫຼືວ່າອາຈານຊິຂຽນແນວນີ້ ອອກຢູ່ສອງຄູນ 15 ຄູນ 0.1 ແນວນີ້ກໍໄດ້ເນາະ ຈຶ່ງອອກ 30 ຄູນ 0.1 ອອກ 3 ນິວຕັນແມັດຄືກັນເນາະ. ສະນັ້ນຢູ່ໃນສອງແບບອອກຄືດຽວໝົດ ເຮົາໃຊ້ຕົວໃດກໍໄດ້ເນາະ. ເວລາໄປເສັງໃຫ້ເກັ່ງ ເຮົາກໍແທນຕົວໃດຕົວໜຶ່ງກໍໄດ້. ແລະ ມາຢູ່ໃນຂໍ້ຕໍ່ໄປກໍຈະເປັນຂໍ້ ຂ ເນາະ ຂໍ້ ຂ. ຂໍ້ ຂ ນີ້ແມ່ນເຮົາຈະໃຊ້ພະລັງງານໃນການໄປຊອກຫາຂວັນໄວເນາະ ຈາກພະລັງງານເດີນເຄື່ອງເທົ່າກັບແຮງງານ, ແຮງງານກໍຄືແຮງງານທ່າຕັ້ງໃນການຕົກເນາະ. ດຽວນີ້ຕົວຮູບນີ້ອາຈານຈະນັກແບບນີ້ ນັກວ່າເອົາເປັນໝາກບານສີແດງເນາະ. ຕົວຢ່າງຄືວັດຖຸຕົກຈາກຈຸດ A ໄປຮອດຈຸດ B ຫຼືວ່າແທ້ມັນໄຫຼຫັ້ນເດເນາະ ມັນໄຫຼພື້ນອຽງໄປຮອດ C ແຕ່ວ່າຈຸດ C ກັບຈຸດ B ກໍຄືຢູ່ພື້ນດຽວກັນ. ສະນັ້ນເພິ່ນຈະນັກວ່າວັດຖຸນີ້ຕົກແຕ່ເທິງນີ້ ເລີ່ມຕົກແຕ່ເທິງນີ້ຈາກຈຸດ A ລົງມາຫາຈຸດ B ແບບນີ້ເນາະ ລົງມາຫາຈຸດ B ດ້ວຍຄວາມສູງ H ແບບນີ້. ບາດນີ້ໃນການຕົກນີ້ຈະມີພະລັງງານເດີນເຄື່ອງເນາະ ພະລັງງານເດີນເຄື່ອງຈາກຈຸດ A ແລ້ວກໍຈາກຈຸດ B ສອງຈຸດນີ້ ແລ້ວກໍໃນການຕົກຈາກຈຸດ A ໄປຫາຈຸດ B ນີ້ກໍຈະມີແຮງງານເນາະ ແຮງງານ ຫຼືເອົາເປັນພະລັງງານທ່າຕັ້ງກໍໄດ້ເນາະ ພະລັງງານທ່າຕັ້ງ ຫຼືແຮງງານກໍໄດ້. ສະນັ້ນໃນຮູບຕົວນີ້ ຖ້າເຮົາຊິແຕ້ມອີກແບບໜຶ່ງໃນຂໍ້ ຂ ໃນຂໍ້ນີ້ເນາະ ກໍຈະເປັນແບບວ່າວັດຖຸນີ້ຕົກລົງມາຈາກຈຸດ A ລົງມາດ້ວຍຂວັນໄວ VA ຫັ້ນເນາະ ແລ້ວຕອນມັນຕົກລົງມາຮອດຈຸດ B ນີ້ນະ ແບບນີ້ ຖ້າມັນຕົກລົງມາຮອດຈຸດ B ນີ້ແມ່ນ ມັນຈະມີຂວັນໄວເປັນ VB ຄືກ່ອນມັນຈະຮອດພື້ນເນາະ ກ່ອນມັນຈະຮອດພື້ນ ຂວັນໄວ VB ນີ້ມັນຈະມີຄ່າເທົ່າໃດ? ຂວັນໄວທີ່ມັນຈະຮອດພື້ນດິນເນາະ ຫຼືວ່າພື້ນຂອງໜ້າຄອຍ ອັນນີ້ ໜ້າຄອຍອັນນີ້ມັນຈະຮອດພື້ນ ກໍຄືຢູ່ຈຸດ C ຫັ້ນເນາະ ຮອດພື້ນນີ້ແມ່ນມັນຈະມີຂວັນໄວເທົ່າໃດ ແບບນີ້ເນາະ. ສະນັ້ນອາຈານຈະໄລ່ການຕົກແຕ່ A ໄປຫາ B ແບບນີ້. ສະນັ້ນ ໃນຂໍ້ ຂ ນີ້ແມ່ນ ຄືຈຸດ A ນີ້ບໍ່ມີຂວັນໄວແລ້ວເນາະ ບໍ່ມີຂວັນໄວຢູ່ແລ້ວ ແບບວ່າມັນເລີ່ມຕົກຈາກຈຸດ A ລົງມາ ຂວັນໄວກໍຈະເປັນສູນເນາະ. ສະນັ້ນຈະເຫຼືອແຕ່ຂວັນໄວຢູ່ຈຸດ B ແຕ່ອາຈານຈະຂຽນອັນນີ້ມາໃຫ້ລະອຽດເນາະ ເພື່ອວ່າເປັນນັກຮຽນເກັ່ງແລ້ວເຮົາແກ້ແນວໃດໃຫ້ຖືກທີ່ສຸດຫັ້ນແຫຼະເນາະ. ອາຈານຈະຂຽນໃສ່ວ່າ ຊອກຫາ ໄວ້ເປັນອັນນັ້ນດຳເນາະ ຊອກຫາຂວັນໄວ VB ນີ້ຢູ່ພື້ນນີ້ ຈາກເນາະ ກົດເກນຮັກສາພະລັງງານ. ຈາກກົດເກນຮັກສາພະລັງງານ ອາດຈະເວົ້າວ່າກົດເກນຮັກສາພະລັງງານກົງຈັກກໍຍັງໄດ້ເນາະ, ແຕ່ວ່າດຽວນີ້ອາຈານຈະໃຊ້ເປັນພະລັງງານທ່າຕັ້ງ ພະລັງງານເດີນເຄື່ອງກັບພະລັງແຮງງານເນາະ. ເຮົາມີການປ່ຽນແປງພະລັງງານເດີນເຄື່ອງເທົ່າກັບແຮງງານເນາະ, ພະລັງງານເດີນເຄື່ອງເທົ່າກັບແຮງງານ. ການປ່ຽນແປງພະລັງງານເດີນເຄື່ອງນີ້ກໍຄືຕົວເດນຕາຂອງ EK ອັນນີ້ກໍຄືພະລັງງານເດີນເຄື່ອງຈາກຈຸດ A ຫາຈຸດ B ແບບນີ້ເນາະ. ສະນັ້ນເຮົາຈະຂຽນສອງຈຸດ ຄືຈະໄດ້ເປັນພະລັງງານເດີນເຄື່ອງແນວນີ້. ອາຈານຊິຂຽນທັກກ່ອນ ເພື່ອອະທິບາຍຕົວພະລັງງານເດີນເຄື່ອງກ່ອນເນາະ. ພະລັງງານເດີນເຄື່ອງ ການປ່ຽນແປງພະລັງງານເດີນເຄື່ອງຢູ່ຈຸດ A ນີ້ກໍຈະມີເປັນພະລັງງານເດີນເຄື່ອງ EA ເປັນພະລັງງານເດີນເຄື່ອງທີ່ເດີນເຄື່ອງຊື່ເນາະ ແລະກໍໃນການເຄື່ອນທີ່ມັນກໍຈະປິ່ນນຳອີກ. ສະນັ້ນມັນຈະມີ EK ຂອງ A ເນາະ ບວກ ເອົາເປັນວ່າຕົວສຸດທ້າຍລົບທຳອິດເນາະ EK ຂອງ B ລົບ EK ຂອງ A ເປັນພະລັງງານເດີນເຄື່ອງຊື່ EKB ລົບ EKA ແບບນີ້. ອັນນີ້ເປັນການເຄື່ອນທີ່ຂອງພະລັງງານເດີນເຄື່ອງຊື່ເນາະ ແລ້ວກໍໄປບວກກັບ ພະລັງງານເດີນເຄື່ອງປີ້ນເນາະ. ພະລັງງານເດີນເຄື່ອງປີ້ນກໍຈະເປັນ ຊິຂຽນແນວໃດ? ຖ້າຂຽນເປັນຕົວພະລັງງານແນວນີ້ນີ້ ກໍຊິເຂົ້າໃຈຍາກໜ້ອຍໜຶ່ງເນາະ. ດຽວອາຈານຂໍອະນຸຍາດລົບຂຽນໃໝ່ ເພື່ອຂຽນເປັນຕົວຫຼັກເລີຍ ຂຽນເປັນຕົວສູດເລີຍ ມັນຈະເຂົ້າໃຈງ່າຍກວ່າເນາະ. ກໍຄືຢູ່ຈຸດເດນຕາ EK ຂອງຮູບນີ້ ມັນກໍຈະເປັນການປ່ຽນແປງຈາກຈຸດ A ໄປຫາຈຸດ B ຕາມໃນຮູບນີ້ເນາະ, ຈຸດ A ໄປຫາຈຸດ B. ສະນັ້ນເຮົາຈະໄດ້ເປັນພະລັງງານເດີນເຄື່ອງ 1 ສ່ວນ 2 NV B ກຳລັງ 2. ອັນນີ້ເປັນພະລັງງານເດີນເຄື່ອງໃນການເຄື່ອນທີ່ຊື່ເນາະ, ລົບໃຫ້ກັບ 1 ສ່ວນ 2 NV A ກຳລັງ 2. ອັນນີ້ເປັນພະລັງງານເດີນເຄື່ອງໃນການເຄື່ອນທີ່ຊື່ເນາະ. ນີ້ເປັນເດນຕາຂອງພະລັງງານເດີນເຄື່ອງໃນການເຄື່ອນທີ່ຊື່ ບວກໃຫ້ກັບພະລັງງານເດີນເຄື່ອງຂອງການເຄື່ອນທີ່ປີ້ນ ອັນນີ້ນະ ກໍຈະເປັນ 1 ສ່ວນ 2 I ໂອເມກາເນາະ. ໂອເມກາກໍຈະເປັນໂອເມກາ B ຕົວສຸດທ້າຍເນາະ, ຕົວສຸດທ້າຍລົບຕົວທຳອິດ ໂອເມກາກຳລັງ 2 ທີ່ວ່າໂອເມກາ B ລົບໃຫ້ກັບ 1 ສ່ວນ 2 I ໂອເມກາ A ແບບນີ້ເນາະ ກຳລັງ 2. ອັນນີ້ແມ່ນພະລັງງານເດີນເຄື່ອງໃນການເຄື່ອນທີ່ປີ້ນເນາະ ຫຼືວ່າອາຈານຊິຂຽນເຊັ່ນນີ້ເລີຍກໍໄດ້. ສະເພາະຕົວນີ້ເນາະ ແມ່ນການເຄື່ອນທີ່ຊື່ເນາະ ເປັນພະລັງງານການເຄື່ອນທີ່ຊື່ ສ່ວນຕົວນີ້ແມ່ນຈະເປັນພະລັງງານການເຄື່ອນທີ່ປີ້ນເນາະ. ເຄື່ອນທີ່ປີ້ນ. ໂອເຄ ພໍເຮົາໄດ້ມາແນວນີ້ແລ້ວກໍ ເຮົາກໍຈະຮູ້ວ່າຟາກໃດແມ່ນຟາກໃດແລ້ວເນາະ ແລະ ຕົວນີ້ຍັງໄປເທົ່າກັບແຮງງານ. ແຮງງານກໍຄືຕົວ W ນີ້ເນາະ ກໍຄືຕົວນີ້ຈະເທົ່າຢູ່ ຄວາມແຮງແມ່ນ P ນ້ຳໜັກ ຄວາມສູງ H H ນີ້ກໍຄືແຕ່ A ໄປຫາ B ຫັ້ນແຫຼະເນາະ ກໍຈະໄດ້ຕົວນີ້ໄປເທົ່າກັບ A ຄູນ B ເທົ່າ PH ແບບນີ້ກໍໄດ້ເນາະ ຫຼືຊິເອົາ H ໄປເປັນ A ຄູນ B ກໍໄດ້. ແລ້ວຢູ່ໃນນີ້ ໃນການເລີ້ນເຄື່ອນທີ່ ຫຼືວັດຖຸເລີ້ນຕົກຈາກຈຸດ A ຫັ້ນນີ້ເນາະ ເລີ້ນຕົກຈາກຈຸດ A ນີ້ແມ່ນມັນເລີ້ນຈາກ 0 ຄື VA ນີ້ກໍຈະເທົ່າ 0 VA ເທົ່າ 0 ຫຼືວ່າວັດຖຸເລີ້ນປີ້ນກໍໄດ້ຄືກັນເນາະ ມັນເລີ້ນຕົກນີ້ລົງມາ ມັນເລີ້ນປີ້ນຕາມພື້ນອຽງລົງມາ. ສະນັ້ນ VA ກໍຈະເທົ່າ 0 ຄວາມໄວມຸງຢູ່ຈຸດ A ນີ້ກໍຈະເທົ່າ 0 ຄືກັນ ສອງຕົວນີ້ເທົ່າ 0 ໝົດ. ສະນັ້ນ ເຮົາໄປເບິ່ງຢູ່ໃນສູດເນາະ ເມື່ອອາຈານຈະຂຽນທັດແນວນີ້ໄວ້ເລີຍວ່າ VA ເທົ່າ 0 ກັບໂອເມກາ A ເທົ່າ 0 ເພາະມັນເລີ່ມຈາກຈຸດເລີ່ມຕົ້ນເນາະ. ສະນັ້ນຈຸດທີ່ເປັນ VA ນີ້ກໍຄືເຮົາມາເບິ່ງຢູ່ໃນຕົວນີ້ເລີຍເນາະ ມີ VA ຢູ່ຕົວນີ້ ຕົວນີ້ກໍຈະເທົ່າ 0 ໄປເນາະ ຈະເທົ່າ 0 ໄປ ຫຼືວ່າອາຈານຊິຂຽນໃສ່ວ່າ ເນື່ອງຈາກ VA ເທົ່າ 0 ແລ້ວ ພວກນີ້ກໍຈະກາຍເປັນ 0 ເນາະ ໂອເມກາ A ກໍເທົ່າ 0 ພວກນີ້ກໍຈະກາຍມາເປັນ 0 ແບບນີ້ເນາະ ກາຍມາເປັນ 0 ໝົດ. ແລ້ວຍັງເຫຼືອຟາກທາງເບື້ອງຊ້າຍນີ້ກໍຍັງເຫຼືອພຽງແຕ່ ເຫຼືອເປັນ 1 ສ່ວນ 2 NV B ກຳລັງ 2 ບວກໃຫ້ກັບ 1 ສ່ວນ 2 I ໂອເມກາ B ກຳລັງ 2 ແບບນີ້ເນາະ ເທົ່າກັບ PH ເຊິ່ງ P ກໍເປັນ mg ແນວນີ້ອາຈານກໍໝາຍໃສ່ນີ້ເນາະ P ແມ່ນນ້ຳໜັກເທົ່າ N ຄູນ G ແບບນີ້ກໍໄດ້ ກໍຈະເປັນ ດຽວນີ້ຕົວ I ເຮົາກໍຊິແທນເຂົ້າໄປອີກເນາະ ອ້າຍກໍຊິແທນເຂົ້າໄປອີກ ເຊິ່ງອາຈານຈະຂຽນຄື 1/2 NVB ກຳລັງສອງນີ້ ບວກກັບ 1/2 ຕົວ I ກໍຈະເປັນ 1/2 NR ກຳລັງສອງ ອັນນີ້ແມ່ນຕົວ I ເນາະ ບວກກັບໂອເມກາ. ໂອ້ ໂອເມການີ້ ອາຈານຈະໄດ້ຂຽນສູດມາອີກເນາະ ໂອເມກາກັບຄວາມໄວຊື່ນີ້ ມັນຈະເທົ່າດຽວຢູ່ຈຸດນີ້ ຢູ່ບ່ອນນີ້ຄືຈັ່ງຊີ້ເນາະ ອາຈານຈະຂຽນສອງສູດໄວ້ໃນນີ້ ວ່ານ້ຳໜັກ P ນີ້ເທົ່າ NG ຢູ່ແລ້ວເນາະ ແຕ່ວ່າຄວາມໄວໝູ່ນີ້ຈະເທົ່າຄວາມໄວຊື່ ສ່ວນກັບລັດສະໝີ ແບບນີ້ ແລ້ວຕົວສູດນີ້ເຮົາກໍຈະເທົ່າໄປ ຕົວຄວາມໄວໝູ່ຕົວນີ້ເນາະ ຍັງຕົວສູດຢູ່ນີ້ແມ່ນ ເຮົາກໍຈະຂຽນເປັນຄວາມໄວຊື່ສ່ວນລັດສະໝີ ແຕ່ວ່າຄວາມໄວໝູ່ນີ້ມີກຳລັງສອງ ຕົວນີ້ກໍຕ້ອງມີກຳລັງສອງຄືກັນ ເປັນ ແລ້ວກໍເທົ່າ NGH ແບບນີ້ເນາະ. ພໍໄປຮອດຂັ້ນຕອນນີ້ແລ້ວ ເຮົາກໍຄູນ ຂຽນມາໃໝ່ອີກຮອບໜຶ່ງ ກໍຈະເປັນ 1/2 NVB ກຳລັງສອງ ບວກ 1/2 ຄູນ 1/2 ນີ້ເປັນ 1/4 ເນາະ 1/4 ແລ້ວ NR ກຳລັງສອງ ຄູນ V ກຳລັງສອງ ກຳລັງສອງຕົວນີ້ຄູນມາເນາະ ກຳລັງສອງຕົວນີ້ຄູນ V ກໍຈະເປັນ V ກຳລັງສອງ ກຳລັງສອງຕົວນີ້ຄູນ R ກໍຈະເປັນ R ກຳລັງສອງຢູ່ທາງລຸ່ມອີກເນາະ ຈະໄດ້ເປັນ V ກຳລັງສອງສ່ວນ R ກຳລັງສອງ ເທົ່າກັບ NGH ແບບນີ້. ແລ້ວຕົວທີ່ຄືກັນກໍຈະຄັດຄືເກົ່າເນາະ ຕົວ R ກຳລັງສອງໝົດໄປຄືເກົ່າ ກໍຈະເປັນ ເຮົາຄ່ອຍໆຄັດໄປ ດຽວນີ້ກໍຈະເປັນ ອັນນ່າ 1/2 NVB ກຳລັງສອງນີ້ ບວກ 1/4 ເນາະ NV ຕົວໂອເມກາ ອັນນີ້ເປັນ VB ຄືກັນເນາະ ໂອເມກາ B ຫັ້ນແຫຼະເນາະ. ດຽວອາຈານຊິໄປຂຽນຄືນຕົວໂອເມກາ B ໂອເມກາ B ກໍຈະເທົ່າ VB ເນາະ ກໍຈະເປັນ VB ຄືກັນ VB ເປັນ VB ກຳລັງສອງ ແບບນີ້ເນາະ ເທົ່າ NGH. ໂອເຄ ບາດນີ້ຕົວສົມຜົນຮອດນີ້ລະ ເຮົາກໍມາແກ້ຕໍ່ອີກ ຄືເອົາສອງຕົວນີ້ບວກກັນເນາະ ອັນໜຶ່ງເປັນ ອັນນີ້ເປັນ NVB ກຳລັງສອງ ອັນນີ້ກໍ NVB ກຳລັງສອງ ແຕ່ວ່າ 1/2 1/4 ບວກກັນ ມັນຈະອອກເທົ່າໃດເນາະ. ກໍຈະແຍກສ່ວນຄູນມາ ຖ້າຊິແກ້ຕາມຂັ້ນຕອນແບບລະອຽດນະ ກໍຈະເປັນ 1/2 ບວກ 1/4 ທັງໝົດນີ້ຄູນ NVB ກຳລັງສອງ ເທົ່າ NGH ແບບນີ້ເນາະ. 1/2 ບວກ 1/4 ຈະກາຍມາເປັນ 3/4 NVB ກຳລັງສອງເນາະ ເທົ່າ NGH ແບບນີ້. ພໍຮອດນີ້ແລ້ວ ຕົວ N ເນາະ ຕົວ N ນີ້ອາຈານຈະຄັດອອກ ຫຼືວ່າບໍ່ກໍຖອນເອົາ ອາຈານຈະຖອນ VB ກຳລັງສອງກ່ອນເນາະ ຖອນ VB ກຳລັງສອງ ກໍຈະໄດ້ເປັນ NGH ສ່ວນໃຫ້ກັບ 3/4 N ແບບນີ້ເນາະ ແລ້ວມັນກໍຈະເທົ່າໄປ N ກັບ N ກໍຈະຄັດໃນເວລານີ້ຄືກັນ N ກັບ N ຄັດ ແລ້ວກໍຈະໄດ້ເປັນ 4/3 ແທນເນາະ ເປັນ 4/3 GH ເນາະ 4/3 GH ແຕ່ວ່າຕົວ V ຍັງເປັນກຳລັງສອງຢູ່ ສະນັ້ນເຮົາຖອນ V ຖ້າເປັນ ນີ້ເປັນ VB ກຳລັງສອງ ຍັງເທົ່າກັບ 4/3 GH ເນາະ ຖ້າເຮົາຖອນ V ແລ້ວ ຈະເອົາຮາກຂັ້ນສອງເຂົ້າໄປເນາະ ຈະເປັນຮາກຂັ້ນສອງຂອງ 4/3 G ຄູນ H ແບບນີ້. ຕໍ່ໄປ ຕໍ່ໄປອີກຈະເປັນແທນຄ່າເລີຍ ດຽວນີ້ເນາະ ຖອນຮາກບໍ່ໄດ້ແລ້ວ ຈະແທນຄ່າເລີຍ ຈະເປັນ 4 ສ່ວນ 3 ຄູນ G ແມ່ນ 10 ຄູນ H ແມ່ນ 1.8 ຕາມທີ່ອາຈານຈື່ໄດ້ເນາະ. ຄ່າຄວາມສູງແມ່ນ 1.8 ໃນຄຳຖາມ ໂອ້ຍ ຂໍອະໄພ ບໍ່ແມ່ນ 1.8 1.2 ເນາະ ຢູ່ໃນນີ້ 1.2 ແຕ່ວ່າອາຈານມາຂຽນສິ່ງທີ່ຮູ້ຖືກແລ້ວເນາະ. ສະນັ້ນແທນ 1.2 ໃສ່ 1.2 ນີ້ຄູນ 10 ກໍຈະເປັນ 12 ເນາະ ຈະເປັນ ເອົາແບບນີ້ ຈະເປັນ 4 ສ່ວນ 3 ຄູນ 12 ແບບນີ້ເນາະ. 12 ນີ້ກໍຄື 4 ຄູນ 3 3 3 4 12 ແບບນັ້ນຫັ້ນແຫຼະ ກໍຈະເທົ່າແບບຫຍໍ້ ຄ່ອຍໆຫຍໍ້ລົງມາເນາະ ຈະເປັນ 4 ສ່ວນ 3 ຄູນ 12 ອາດຈະຂຽນເປັນ 4 ສ່ວນ 3 ຄືກັນ 4 ຄູນ 3 ເນາະ 12 ນີ້ເປັນ 4 ຄູນ 3 ຂຽນຜິດເນາະ ລຶກຜິດ ຈະເທົ່າເປັນ ດຽວນີ້ຕົວເລກ 3 ກັບ 3 ຈະໝົດໄປເນາະ 3 ກັບ 3 ຫານກັນເທົ່າ 1 ໄປ ເຫຼືອ 4 ຄູນ 4 ເປັນ 16 ເຫຼືອເປັນຮາກຂັ້ນ 2 ຂອງ 16 16 ຖອນຮາກມາກໍອອກ 4 ເນາະ 4 ຫົວໜ່ວຍກໍເປັນແມັດຕໍ່ວິກຳລັງ 2 ຄືຄ່າຂອງຄວາມໄວຢູ່ຈຸດ B ຫຼືວ່າຢູ່ພື້ນອຽງເນາະ ຢູ່ພື້ນອຽງ ມີຄວາມໄວແມ່ນ 4 ແມັດຕໍ່ວິກຳລັງ 2 ຕາມນີ້ເນາະ. ໂອເຄ ຢູ່ໃນນີ້ກໍຈະໝົດ ຢູ່ໃນຂໍ້ ຄ ນັບວ່າຫຼາຍເຕີບ ຖ້າເຮົາຢາກໃຫ້ແກ້ລະອຽດເນາະ. ດຽວເຮົາໄປເບິ່ງຄືນກ່ອນ ແຕ່ທຳອິດມາ. ໂອເຄ ກ່ອນເຮົາອ່ານຄຳຖາມແລ້ວ ເຮົາກໍຕ້ອງ ຄືຖ້າເປັນບົດສຽງນັກຮຽນເກັ່ງຕົວຈິງ ເຮົາຈະໄດ້ເອົາຮູບມາແຕ້ມໃໝ່ເນາະ ເອົາຮູບມາແຕ້ມໃໝ່ ແລ້ວກໍໝາຍພວກຄວາມແຮງເວັກເຕີອີ່ຫຍັງຫັ້ນໃສ່ກ່ອນ ໃຫ້ຕາມຄືຢູ່ໃນຮູບນີ້ ຫຼືວ່າຕົວໃດທີ່ຍັງ ເຮົາກໍໃສ່ຕື່ມເນາະ ທີ່ເຮົາຄິດວ່າມັນຈະມີອີກ ແລ້ວກໍຂຽນສິ່ງທີ່ຮູ້ລົງມາ. ຈາກນັ້ນເຮົາກໍແກ້ຕາມທີ່ເພິ່ນໃຫ້ເຮົາຕ້ອງການໄປຊອກເນາະ ແລະ ຂຽນສູດຕາມຂັ້ນຕອນມາ ຄືຢູ່ໃນນີ້ຊອກຫາ A ເຮົາກໍຈະຖອນຕາມນີ້ເນາະ. ສຳຄັນກໍຄືໃຫ້ເຮົາຈື່ຄ່າຊິນນຳ ຄ່າຊິນນີ້ຖ້າເຮົາບໍ່ຈື່ແລ້ວກໍແລ້ວເລີຍ ນັກຮຽນເກັ່ງຕົກເລີຍເນາະ ບໍ່ໄດ້ຊິນ ແກ້ບໍ່ອອກ ແກ້ບໍ່ອອກກໍບໍ່ໄດ້ຄຳຕອບ ພໍບໍ່ໄດ້ຄຳຕອບກໍຄືຜິດແຕ່ຂໍ້ A ບໍ່ໄດ້ A ກໍຊອກຫາ F ບໍ່ໄດ້ເນາະ ຊອກຫາ F ບໍ່ໄດ້ກໍຕົກລົງໄປ ໄປຊອກຫາແຮງບິດ ກໍບໍ່ຖືກແບບນັ້ນເນາະ. ສະນັ້ນກໍຄືເຮົາຕ້ອງໄດ້ຈື່ຄ່າຊິນຂອງມຸມ 37 ກົດ 37 ຄືກັນກັບຊິນມຸມ 53 ອັນພວກນີ້ຈະສະຫຼັບກັນເນາະ ກົດຂອງມຸມ 53 ແບບນີ້ເນາະ ມັນເທົ່າເທົ່າໃດ ເທົ່າເທົ່າໃດແບບນັ້ນເນາະ ເທົ່າເທົ່າໃດ ນີ້ກໍຈື່ ນອກຈາກມຸມ 30 45 60 90 ອົງສາ ເຮົາຈື່ສອງມຸມນີ້ອີກ ມຸມ 37 ກັບມຸມ 53. ຈາກນັ້ນຢູ່ໃນຂໍ້ ຂ ກໍເຮົາກໍສາມາດໃສ່ກົດເກນຮັກສາພະລັງງານ ຈາກພະລັງງານເດີນເຄື່ອງປ່ຽນເປັນແຮງງານເນາະ ກໍໄດ້ ຫຼືວ່າເຮົາຊິຈາກພະລັງງານ ກົດເກນຮັກສາພະລັງງານ ເອົາເປັນພະລັງງານກົງຈັກກໍໄດ້ເນາະ ຈາກພະລັງງານກົງຈັກຢູ່ຈຸດ A ເທົ່າກັບພະລັງງານກົງຈັກຢູ່ຈຸດ B ແນວນີ້ກໍໄດ້ຄືກັນ ອາຈານວ່ານະ ໄດ້ຄືດຽວ ແຕ່ເຮົາຈະໄດ້ເອົາຄວາມສູງສອງອັນເນາະ ເອົາຄວາມສູງສອງອັນມາລົບກັນ ແຕ່ຄວາມສູງອັນທີ່ອີກອັນໜຶ່ງກໍຈະເທົ່າ 0 ຄືກັນເນາະ ເຫຼືອແຕ່ຄວາມສູງຕົວ H ຕົວດຽວແບບນີ້ຫັ້ນແຫຼະ. ແຕ່ອັນນີ້ຊິແກ້ແບບດຽວ ແບບວິທີນີ້ເນາະ ຫຼືຖ້າໃຜຢາກອີງໃສ່ກົດເກນຮັກສາພະລັງງານກົງຈັກ ໂດຍທີ່ເອົາພະລັງງານທາດຕັ້ງກັບພະລັງງານເດີນເຄື່ອງມາຢ່າງດຽວກໍໄດ້ເນາະ. ດຽວອາຈານຊິຂຽນສູດຫຍໍ້ໃຫ້ຢູ່ທາງລຸ່ມນີ້ເນາະ ຄືຕົວຢ່າງ ອາຈານຊິຂຽນເປັນສີຟ້າ ເປັນຕົວຢ່າງ ຖ້າໃຜວ່າ ອັນວິທີນີ້ແກ້ແລ້ວ ກໍຢາກແກ້ວິທີໃໝ່ເບິ່ງເນາະ ວິທີໃໝ່ກໍຈະໃສ່ແບບນີ້ເນາະ. ວິທີສອງ ອາຈານຈະຂຽນໃສ່ວ່າ ວິທີສອງ ຈາກກົດເກນຮັກສາພະລັງງານເນາະ ຂອງຈັກ ກໍຄືຈັກຕົວນີ້ ເຂົາຈະຂຽນວ່າ ພະລັງງານຂອງຈັກຢູ່ຈຸດ A ເທົ່າກັບພະລັງງານຂອງຈັກຢູ່ຈຸດ B ແບບນີ້ເນາະ ແລ້ວກໍຈະທຽບເທົ່າໄປ ກໍຄືຢູ່ຈຸດ A ນີ້ຈະມີພະລັງງານຂອງຈັກຢູ່ຈຸດ A ແມ່ນເປັນພະລັງງານເດີນເຄື່ອງເນາະ ມີພະລັງງານເດີນເຄື່ອງເປັນໜຶ່ງສ່ວນສອງ NVA ກຳລັງສອງ ແລ້ວກໍມີພະລັງງານດຶງເຄື່ອນມຸງເນາະ ດຶງເຄື່ອນປີ້ງ ໜຶ່ງສ່ວນສອງ I ໂອເມກາ ຢູ່ຈຸດ A ກຳລັງສອງ ແບບນີ້ ແລະ ບວກໃຫ້ກັບພະລັງງານທ່າຕັ້ງຢູ່ຈຸດ A ອີກເນາະ ເປັນ NGH ຕົວນີ້ເນາະ NGH ແລະ ຢູ່ຈຸດ A ບາດນີ້ເທົ່າກັບຈຸດ B ພະລັງງານຢູ່ຈຸດ B ຈຸດ B ກໍຈະເປັນໜຶ່ງສ່ວນສອງ NVB ກຳລັງສອງ ບວກໜຶ່ງສ່ວນສອງ I ໂອເມກາ B ກຳລັງສອງ ບວກໃຫ້ກັບ NGH ຖ້າ H ນີ້ເຮົາຈະໝາຍເປັນ HA ກັບ HB ເນາະ HA ຄວາມສູງ A ຄວາມສູງ B ຄືໃນຮູບຕົວຢ່າງ A ນີ້ຢູ່ສູງຈາກພື້ນໄປເທົ່ານີ້ເນາະ B ນີ້ຢູ່ສູງຈາກພື້ນ B ກໍຢູ່ພື້ນຢູ່ແລ້ວ ສະນັ້ນ HB ນີ້ຈະເທົ່າສູນເນາະ ຢູ່ຈຸດ B ຄວາມສູງຈະບໍ່ມີແລ້ວ ເປັນ HB ເທົ່າສູນ ແລະ ເຮົາກໍຈະໝາຍແນວນີ້ ເຮົາຈະໝາຍວ່າ ໂອເມກາ A ໂອເມກາ B ກໍເທົ່າສູນໄປແລ້ວເນາະ ຄວາມໄວຕົວນີ້ເທົ່າສູນໄປແລ້ວ ເທົ່າສູນມັນກໍເທົ່າສູນໄປ VA ໂອເມກາ A ເທົ່າສູນໄປ ແລ້ວກໍ HB ເທົ່າສູນໄປແບບນີ້ເນາະ. ສຸດທ້າຍເຮົາກໍຈະໄດ້ເຫຼືອຟາກນີ້ເປັນ ເຫຼືອໄດ້ຕົວນີ້ກໍຄື NGHA HA ກໍຄື H ເນາະ ຈະເທົ່າໄປເປັນ ປ່ຽນສີ ມັນຈະທຽບເທົ່າໄປເປັນ NGH ອັນນີ້ເນາະ ຕົວ HA ກໍຄື H ເລີຍ ແລ້ວກໍຟາກເບື້ອງຂວານີ້ຍັງມີໜຶ່ງສ່ວນສອງ NVB ກຳລັງສອງ ບວກໜຶ່ງສ່ວນສອງ I ໂອເມກາ B ກຳລັງສອງ ແບບນີ້. ສະນັ້ນໃນຕົວສູດນີ້ມັນຈະເທົ່າຢູ່ໃນຂັ້ນຕອນປະມານນີ້ເນາະ ເຊິ່ງຕົວສູດນີ້ມັນຈະຄືກັນກັບຕົວສູດອັນນ່າ ທີ່ເປັນພະລັງງານຢູ່ເທິງນີ້ເນາະ ຄືດຽວກັບຕົວນີ້ ແຕ່ວ່າຖ້າ P ເຮົາປ່ຽນເປັນ NG ເນາະ ກໍຄືເລີຍເນາະ ຕົວດຽວກັນ. ເຮົາຈະໃຊ້ຫຼັກການກົດເກນຮັກສາພະລັງງານນີ້ແບບໃດກໍໄດ້ເນາະ ມັນຈະເທົ່າດຽວໝົດ. ສະນັ້ນແກ້ສອງວິທີນີ້ມັນອອກຄືກັນໝົດເນາະ. ສະນັ້ນຢູ່ໃນຂໍ້ນີ້ກໍຈະໝົດຢູ່ປະມານນີ້.